ກໍໄປໂລດແຫຼະ ໃຜຈະມາຮຽນຄືນອີກ. ມື້ທີສອງຂອງການລົງວຽກບ້ານຂອນແກ່ນ. ວັດແທກດິນ ດິນນາ ດິນທຳການຜະລິດ. ໂອ້ ຊ່ຽວຊານແຜນຜັງເພິ່ນນີ້ບໍ່ໃສ່ເສື້ອແຂນຍາວອີກໄດ໋ ມື້ນີ້ໄດ໋. ເລິກແຫຼະ ໜັກເພິ່ນວ່າ ມື້ນີ້ໜັກ. ເຊບໂຣເລັກ ໂອ້ ເຊບໂຣເລັກນີ້ກະເປົາຕຶງເວີຍ ຍ່າງຊິຫ້າວໆນີ້ແໝ່. ໂອ້ຍ ດິນໃຜເກາະ ອັນນີ້ດິນໃຜ? ໃນບ້ານແກ້ວ. ດິນໃນບ້ານແກ້ວບໍ່ ຫຼືດິນໃຜ? ດິນສຸພັນບໍ່? ໂອ້ຍ ມື້ນີ້ກໍຢາກແດດແຈ່ມໆແດ່ໄດ໋ ມື້ນີ້ໄດ໋. ໂອ້ ຂຶ້ນພູ ແຖວພູນີ້ກໍຍັງມີເຈົ້າເນາະ ດິນນີ້ເນາະ ກໍຍ້ອນຊິຢູ່ແຖວລຸ່ມ. ແນວມັນຄັກດອກ ຫາເຫັດ ຍາມເຫັດອອກ. ທຳມະຊາດ. ໂອ້ ອັນນັ້ນບໍ່ແດນຫະ? ເສົາຕົວນັ້ນເດ້ຊັ້ນ ພານັ້ນໄປ. 738. ເໜືອທິດໃຕ້ ເບິ່ງປຶ້ມເພິ່ນ ປຶ້ມສະເກັດ ບໍ່ແມ່ນໄດ້ສະເກັດນ້ຳແຂງ ສະເກັດແຜນທີ່ ສະເກັດແຜນວາດໄດ້ເດີ ສູ່ເຂົ້າໃຈແນວອື່ນເດ້. ຊິເບິ່ງປຶ້ມເພິ່ນເດ້ ເພິ່ນຊິແຕ້ມໃໝ່. ແມ່ນເຮົາ ມາໃສ່ໝູແດງ ແຕ້ມນີ້ ຢ່າງນີ້ມີລົດ ກໍຄິດວ່າເຈົ້າຊິຖ່າຍຢູ່ດ່ານນີ້ ຄິດວ່າຊິຫຼິ້ນໄປຫາຖ່າຍຮູບຫຼິ້ນຢູ່ນີ້. ຂ້ອຍຢູ່ຕົວນີ້ ຂ້ອຍຢູ່ ເດ້ ຢູ່ນີ້ເດ້ ບ່ອນນັ້ນ ໃຊ່ ຂ້ອຍເຫັນແລ້ວດ່ານໃຫຍ່ນີ້ ຈັກແລ້ວນີ້ ຂ້ອຍຢູ່ດ່ານຕົວນີ້. ໂອ້ ດ່ານນ້ອຍນີ້ ດ່ານນ້ອຍ ເຊບໂຣເລັກ ເຊບກະທະຫຼຸດເດ້ ອັນນີ້ບໍ່ແມ່ນເຊບກະທະເຫຼັກ. ບໍ່ໄດ້ເອົາແນວມາເຢັນເນາະ. ໂອ້ຍ ຖືມາເຊື່ອງໄວ້ໃສ່ເບາະລົດຊື່ໆ ວ່າ ໂອ້ ເພິ່ນໃສ່ຫຼັກແດນອັນໂຕນີ້ຄັກອີ່ຫຼີ ໃບໄມ້ແກ່ນຫຼອນຄັກແນ່. ໄປຈັ່ງຊີ້ຕິນີ້ ໄປຈັ່ງຊີ້ຫວາ? ໂຕນີ້ເດ້ຊະ ເບື້ອງຕາເວັນອອກນີ້.